ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ໃນວັນທີ 27 ມີນາ 2025 ທີ່ແຂວງໄຫໜານ ສາທາລະນະລັດປະຊາຊົນຈີນ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ເຟິງເຟີຍ ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຫໜານ ສາທາລະນະລັດປະຊາຊົນຈີນ. ໃນໂອກາດເດີນທາງເຂົ້າຮ່ວມກອງປະຊຸມເວທີປຶກສາຫາລືໂບອາວເພື່ອອາຊີປະຈຳປີ 2025 ໃນລະຫວ່າງວັນທີ 26 ຫາ 28 ມີນາ 2025 ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ທີ່ໄດ້ຮັບການເສີມຂະຫຍາຍດ້ວຍມາດຕະຖານຄຸນນະພາບ ແລະ ລະດັບໃໝ່ຢ່າງບໍ່ຢຸດຢັ້ງ, ສະແດງອອກໃນການແລກປ່ຽນ, ການຢ້ຽມຢາມ ແລະ ການພົບປະຂອງຄະນະຜູ້ແທນຂັ້ນສູງຂອງສອງປະເທດ ນັບແຕ່ສູນກາງຮອດທ້ອງຖິ່ນ ໄດ້ດຳເນີນເປັນໄປຢ່າງເປັນປົກກະຕິ ແລະ ເພີ່ມຂຶ້ນ. ການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ກໍຄືການຈັດຕັ້ງປະຕິບັດໂຄງການຮ່ວມມືຕ່າງໆລະຫວ່າງສອງປະເທດ ໄດ້ມີຄວາມຄືບໜ້າ ແລະ ຂະຫຍາຍຕົວຢ່າງໜ້າເພິ່ງພໍໃຈ. ການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດ, ເວົ້າລວມ, ເວົ້າສະເພາະລະຫວ່າງ ສປປ ລາວ ແລະ ແຂວງໄຫໜານ ໄດ້ຮັບການອຳນວຍຄວາມສະດວກຍິ່ງຂຶ້ນ ແລະ ເພີ່ມຂຶ້ນເປັນແຕ່ລະໄລຍະ, ນັບຕັ້ງແຕ່ມີສາຍການບິນໂດຍກົງລະຫວ່າງນະຄອນຫຼວງວຽງຈັນ-ໄຮໂຄ, ນະຄອນຫຼວງວຽງຈັນ ຫົກຖ້ຽວຕໍ່ອາທິດ ແລະ ຫຼວງພະບາງຫາໄຮໂຄ ຫາຫຼວງພະບາງ ໜຶ່ງຖ້ຽວຕໍ່ອາທິດ. ເຊິ່ງແຕ່ປີ 2022 ຫາ 2024 ມູນຄ່າການຄ້າສອງຝ່າຍບັນລຸ 900 ລ້ານຢວນ. ພ້ອມດຽວກັນນັ້ນ, ສອງຝ່າຍຍັງໄດ້ເຫັນດີຈະສືບຕໍ່ຊຸກຍູ້ການພົວພັນຮ່ວມມືລະຫວ່າງບັນດາຂະແໜງການ, ພ້ອມກັນຂຸດຄົ້ນບັນດາທ່າແຮງບົ່ມຊ້ອນ ໂດຍການນຳໃຊ້ເສັ້ນທາງລົດໄຟລາວ-ຈີນ ເພື່ອຊຸກຍູ້ການເຊື່ອມໂຍງເຊື່ອມຈອດໃນຫຼາຍຮູບແບບ ແລະ ຫຼາຍຊ່ອງທາງກວ່າເກົ່າ. ໂດຍສະເພາະການສົ່ງເສີມການພົວພັນຮ່ວມມືລະຫວ່າງແຂວງໄຫໜານກັບແຂວງແຮກສ່ຽວຂອງ ສປປ ລາວ ເປັນຕົ້ນແມ່ນແຂວງຫຼວງພະບາງ ແລະ ແຂວງອື່ນໆ ກໍຄືການສົ່ງເສີມການເຊື່ອມໂຍງເຊື່ອມຈອດລະຫວ່າງທ່າເຮືອນ້ຳເລິກແຂວງໄຫໜານກັບທ່າບົກຂອງ ສປປ ລາວ, ພ້ອມທັງຊຸກຍູ້ສົ່ງເສີມການຮ່ວມມືດ້ານການຄ້າ, ການລົງທຶນ, ການກໍ່ສ້າງຊັບພະຍາກອນມະນຸດ, ການກະສິກຳ, ການທ່ອງທ່ຽວ ແລະ ດ້ານອື່ນໆ ເພື່ອນຳເອົາໝາກຜົນຕົວຈິງມາສູ່ປະຊາຊົນສອງຊາດລາວ-ຈີນໃຫ້ນັບມື້ນັບຫຼາຍຂຶ້ນ. ສະມາຊິກພັກພະນັກງານກະຊວງເຕັກໂນໂລຊີ ແລະ ການສື່ສານ ຮັບຟັງປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ມີນາ 2025 ທີ່ສະຖາບັນເຕັກໂນໂລຊີ ແລະ ການສື່ສານ ໂດຍການເປັນປະທານຂອງສະຫາຍ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ເຊິ່ງຜູ້ເຂົ້າຮ່ວມໄດ້ຮັບຮູ້ເຖິງປະຫວັດຄວາມເປັນມາ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ. ພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງບັນດາຫຼັກການພື້ນຖານທາງດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກນັ້ນ ກໍຄືຫຼັກການລວມສູນປະຊາທິປະໄຕ, ເວລາໃດກໍຖືສຳຄັນການເສີມຂະຫຍາຍຄວາມສາມັກຄີເປັນເອກະພາບບົນພື້ນຖານແນວທາງນະໂຍບາຍຂອງພັກ. ພັກເຮົາເວລາໃດກໍຍຶດໝັ້ນໃນທາດແທ້, ຖືປະຊາຊົນເປັນກົກ ແລະ ມີຄວາມຈົງຮັກພັກດີຕໍ່ຜົນປະໂຫຍດລວມຂອງຊາດ, ຂອງປະຊາຊົນ, ຖືການສະໜັບສະໜູນຂອງປະຊາຊົນເປັນສິ່ງສຳຄັນ, ຕັດສິນບົດບາດນຳພາ ແລະ ການກຳອຳນາດຂອງພັກ, ມີຄວາມເປັນເຈົ້າການປັບປຸງແບບແຜນວິທີນຳພາຂອງພັກ, ເຄື່ອນໄຫວຕິດຕາມແທດກັບປະຊາຊົນ, ເຄົາລົບສິດເປັນເຈົ້າຂອງປະຊາຊົນ, ເຮັດທຸກສິ່ງທຸກຢ່າງເພື່ອຄວາມຮັ່ງມີຜາສຸກຂອງປະຊາຊົນ ແລະ ຄວາມມັ່ງຄັ່ງເຂັ້ມແຂງຂອງປະເທດຊາດ. ພັກສະແດງຄວາມກ້າຫານ, ກ້າປະເຊີນໜ້າກັບບັນຫາຕົວຈິງ, ກ້າຮັບເອົາຄວາມເປັນຈິງ ແລະ ກ້າປ່ຽນແປງຕົວເອງ ດ້ວຍການນຳພາເດັດຂາດ, ໂດຍກົງຮອບດ້ານ, ກຳອຳນາດຕາມກົດໝາຍ, ເຊີດຊູລັກສະນະນຳໜ້າຂອງພັກ ແລະ ຄວາມເປັນແບບຢ່າງຂອງສະມາຊິກພັກ, ຄວາມເດັດຂາດ, ເຂັ້ມງວດໃນການຈຳກັດແກ້ໄຂປາກົດການຫຍໍ້ທໍ້ທີ່ເຮັດໃຫ້ພັກເສື່ອມອິດທິພົນ, ບົດບາດ ແລະ ຄວາມເຊື່ອໝັ້ນຈາກປະຊາຊົນ. ພັກເຮົາເວລາໃດກໍຍຶດໝັ້ນຈິດໃຈຊາດ, ເອກະລາດ, ເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າເສີມກຳລັງແຮງພາຍໃນຊາດ, ສົມທົບກັບການພົວພັນຮ່ວມມືກັບປະເທດເພື່ອນມິດຍຸດທະສາດ ແລະ ການຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກພາຍນອກຢ່າງມີຫຼັກການ, ສ້າງກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໄດ້ມີການເປີດກອງປະຊຸມໃຫຍ່ສະຫະພັນກຳມະບານສູນກາງແນວລາວສ້າງຊາດຄັ້ງທີ 8 ເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຕະຫຼອດໄລຍະ 5 ປີຜ່ານມາ ແລະ ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານຊຸດໃໝ່. ກອງປະຊຸມເປີດຂຶ້ນໃນຕອນເຊົ້າວັນທີ 27 ມີນາ 2025 ທີ່ສູນກາງແນວລາວສ້າງຊາດ ພາຍໃຕ້ການເປັນປະທານຂອງສະຫາຍ ຄຳຢາດ ລາຊະດາວົງ ປະທານສະຫະພັນກຳມະບານສູນກາງແນວລາວສ້າງຊາດ ໂດຍການເຂົ້າຮ່ວມຂອງສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານສູນກາງສະຫະພັນກຳມະບານລາວ, ມີຮອງປະທານສູນກາງແນວລາວສ້າງຊາດ ຕະຫຼອດຮອດສະມາຊິກກຳມະບານເຂົ້າຮ່ວມ. ໃນໄລຍະຜ່ານມາ, ຄະນະບໍລິຫານງານກຳມະບານໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ຖັນແຖວພະນັກງານສະມາຊິກກຳມະບານ ດ້ວຍຫຼາຍຮູບການ ເປັນຕົ້ນແມ່ນການເຊື່ອມຊຶມເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ກົດລະບຽບແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ. ປັດຈຸບັນ, ສະຫະພັນກຳມະບານປະກອບມີສາມຮາກຖານ ແລະ 10 ໜ່ວຍຂຶ້ນກັບ, ມີສະມາຊິກກຳມະບານທັງໝົດ 143 ສະຫາຍ, ຖ້າທຽບໃສ່ປີ 2019 ເພີ່ມຂຶ້ນ 13 ສະຫາຍ ເທົ່າກັບ 17%. ພະນັກງານສະມາຊິກກຳມະບານໄດ້ຮັບການກໍ່ສ້າງບຳລຸງທິດສະດີ, ວິຊາສະເພາະ ແລະ ຝຶກອົບຮົມໄລຍະສັ້ນຢູ່ພາຍໃນ ແລະ ຕ່າງປະເທດ. ພະນັກງານສະມາຊິກກຳມະບານໄດ້ຮັບການປະຕິບັດນະໂຍບາຍຕ່າງໆທີ່ເປັນອັນລວມຂອງພັກລັດ ແລະ ເປັນຕົ້ນໄດ້ຮັບການເລື່ອນຕຳແໜ່ງບໍລິຫານຂັ້ນຮອງປະທານ, ຂັ້ນຫົວໜ້າກົມ ແລະ ທຽບເທົ່າ ຫົກສະຫາຍ, ສອງສະຫາຍ, ຂັ້ນຮອງຫົວໜ້າກົມ ເກົ້າສະຫາຍ, ຂັ້ນຫົວໜ້າພະແນກ 12 ສະຫາຍ, ຂັ້ນຮອງຫົວໜ້າພະແນກ 17 ສະຫາຍ, ເລື່ອນຊັ້ນຂັ້ນເງິນເດືອນທັງໝົດ 392 ເທື່ອຄົນ, ໃນນີ້ເລື່ອນກ່ອນກຳນົດຕາມການປະເມີນຜົນງານ 5 ປີ ມີ 12 ສະຫາຍ, ເລື່ອນຊັ້ນຂັ້ນຕາມໃບປະກາດຈຳນວນ 13 ສະຫາຍ, ໄດ້ຮັບນະໂຍບາຍຍ້ອງຍໍຜົນງານປະເພດຕ່າງໆ ແລະ ນະໂຍບາຍອື່ນໆ ເຊັ່ນ ອຸດໜູນເກີດລູກ 45 ສະຫາຍ ແລະ ນະໂຍບາຍພະນັກງານເຈັບເປັນເຂົ້າໂຮງໝໍ 31 ສະຫາຍ, ປະກັນສັງຄົມໃຫ້ພະນັກງານ ແລະ ລູກ 66 ຄົນ, ເງິນນະໂຍບາຍອຸດໜູນບຳນານ ແລະ ດ້ານອື່ນໆ ກໍມີຜົນສຳເລັດ. ພ້ອມນີ້ກອງປະຊຸມຍັງໄດ້ຜ່ານທິດທາງແຜນການ ແລະ ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານຊຸດໃໝ່ຕື່ມອີກ. ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ຈັດງານສຳມະນາການສົ່ງເສີມລະບົບຈົດທະບຽນຊັບສິນທາງປັນຍາ. ຊຸດສຳມະນາດັ່ງກ່າວຈັດຂຶ້ນໃນວັນທີ 27 ມີນາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ ແລະ ທ່ານນາງ ທິຕາພາ ວັດທະນະພຸດທິໄພສານ ຫົວໜ້າສຳນັກງານອົງການຊັບສິນທາງປັນຍາໂລກປະຈຳສິງກະໂປ ເຂົ້າຮ່ວມຜ່ານກອງປະຊຸມທາງໄກ. ງານສຳມະນາຄັ້ງນີ້ ນັກສຳມະນາກອນໄດ້ຮຽນຮູ້ກ່ຽວກັບຫົວຂໍ້ຕ່າງໆ ເຊັ່ນ ການແນະນຳລະບົບການສົ່ງເສີມແຫຼ່ງຂໍ້ມູນຈົດທະບຽນຊັບສິນທາງປັນຍາອາຊຽນ, ການບໍລິການຂໍ້ມູນຂອງລະບົບຈົດທະບຽນຊັບສິນທາງປັນຍາອາຊຽນ, ຍຸດທະສາດຊັບສິນທາງປັນຍາທີ່ຂັບເຄື່ອນດ້ວຍຂໍ້ມູນ, ການນຳໃຊ້ຂໍ້ມູນຊັບສິນທາງປັນຍາເພື່ອສ້າງຍຸດທະສາດດ້ານຊັບສິນທາງປັນຍາສຳລັບອຸດສາຫະກຳອາຫານ ແລະ ເຄື່ອງດື່ມ. ພ້ອມນັ້ນຍັງມີກິດຈະກຳ ແລະ ສົນທະນາແລກປ່ຽນບົດຮຽນຮ່ວມກັນ. ລະບົບຈົດທະບຽນຊັບສິນທາງປັນຍາອາຊຽນ ສະແດງໃຫ້ເຫັນເຖິງບາດກ້າວອັນສຳຄັນເພື່ອກ້າວໄປສູ່ການເຊື່ອມໂຍງພາກພື້ນ ແລະ ລະບົບຊັບສິນທາງປັນຍາທີ່ເປັນອັນໜຶ່ງອັນດຽວກັນລະຫວ່າງບັນດາປະເທດສະມາຊິກ, ໂດຍການສ້າງການຈົດທະບຽນຊັບສິນທາງປັນຍາທີ່ເປັນສູນກາງ ແລະ ເປັນລະບົບ ຈະເຮັດໃຫ້ລະບົບການຈົດທະບຽນຊັບສິນທາງປັນຍາມີຄວາມໂປ່ງໃສ, ມີປະສິດທິພາບ ແລະ ສາມາດເຂົ້າເຖິງໄດ້ສຳລັບທຸກຂະໜາດວິສາຫະກິດ. ລະບົບດັ່ງກ່າວນີ້ບໍ່ພຽງແຕ່ສະໜອງກົນໄກໃນການປ້ອງກັນນະວັດຕະກຳ, ແຕ່ຍັງເປັນແນວທາງໃຫ້ບັນດາຫົວໜ່ວຍທຸລະກິດກຳນົດຍຸດທະສາດໃນການຄຸ້ມຄອງຊັບສິນທາງປັນຍາດ້ວຍການນຳໃຊ້ລະບົບຂໍ້ມູນ. ຄະນະຜູ້ແທນກະຊວງພານິດແຫ່ງລາຊະອານາຈັກໄທ ຢ້ຽມຢາມດ່ານສາກົນສິນຄ້າທ່າບົກທ່ານາແລ້ງ ເຂດເສດຖະກິດພິເສດຂອງ ສປປ ລາວ. ໃນວັນທີ 26 ມີນາທີ່ຜ່ານມາ, ຄະນະຜູ້ແທນກະຊວງພານິດແຫ່ງລາຊະອານາຈັກໄທ ນຳໂດຍທ່ານ ນະພິນທອນ ສີສັນພາງ ລັດຖະມົນຕີຊ່ວຍກະຊວງພານິດແຫ່ງລາຊະອານາຈັກໄທ ໄດ້ເດີນທາງມາຢ້ຽມຢາມການປະຕິບັດວຽກງານຢູ່ດ່ານສາກົນສິນຄ້າທ່າບົກທ່ານາແລ້ງ ແລະ ເຂດໂລຈິສຕິກວຽງຈັນ. ຕ້ອນຮັບຄະນະຜູ້ແທນໂດຍທ່ານ ອະລຸນແກ້ວ ກິດຕິຄຸນ ປະທານຄະນະກຳມະການດ້ານຍຸດທະສາດ ແລະ ການວາງແຜນ PTL Holding ຈຳກັດ ພ້ອມຄະນະຜູ້ບໍລິຫານ, ເຊິ່ງໄດ້ກ່າວຕ້ອນຮັບ ພ້ອມທັງລາຍງານຄວາມເປັນມາວ່າ ໂຄງການພັດທະນາທ່າບົກທ່ານາແລ້ງ ສ້າງຂຶ້ນເພື່ອຜັນຂະຫຍາຍນະໂຍບາຍລັດຖະບານລາວໃນການຫັນປ່ຽນປະເທດລາວຈາກແລນລັອກສູ່ປະເທດແລນລິງ ໃຫ້ເປັນສູນກາງແຫ່ງການເຊື່ອມໂຍງ, ເຊື່ອມຈອດອະນຸພາກພື້ນ ແລະ ສາກົນ, ເຊິ່ງຈຸດທີ່ຕັ້ງໂຄງການຈະເຮັດໜ້າທີ່ເປັນສູນກາງຂອງການຂະຫຍາຍການຄ້າລະຫວ່າງອາຊຽນໄປຈີນ ແລະ ຈີນໄປສູ່ເອີຣົບ ໂດຍນຳໃຊ້ໂຄງການເສັ້ນທາງລົດໄຟລາວ-ຈີນ. ພ້ອມນັ້ນ, ການພັດທະນາໂຄງການມີຄວາມສຳຄັນ ຍ້ອນໂຄງການເປັນໂຄງການເສັ້ນທາງລົດໄຟລາວ-ຈີນ. ພ້ອມນັ້ນ, ການພັດທະນາໂຄງການແມ່ນຍຸດທະສາດໜຶ່ງຂອງໂຄງການພັດທະນາ Lao Logistic Link ເຊິ່ງເປັນຈຸດເຊື່ອມຕໍ່ຫຼັກຂອງບັນດາການຂົນສົ່ງຫຼາຍຮູບແບບ ທາງລົດ, ທາງເຮືອ ແລະ ເຊື່ອມໂຍງບັນດາຈຸດພັດທະນາຕ່າງໆ ພາກພື້ນສູ່ສາກົນ. ມີເປົ້າໝາຍຫຼັກເພື່ອຫຼຸດຕົ້ນທຶນໂລຈິສຕິກຂອງປະເທດລາວ ແລະ ຈຸດພິເສດຂອງເຂດດັ່ງກ່າວ ຕັ້ງຢູ່ເສັ້ນທາງເຊື່ອມຕໍ່ທີ່ສະດວກໃນການຂົນສົ່ງ ເນື່ອງຈາກຕັ້ງຢູ່ເສັ້ນທາງລົດໄຟລາວ-ໄທ ແລະ ລາວ-ຈີນ. ນອກນັ້ນ, ຍັງເປັນຈຸດເຊື່ອມໂຍງການຂົນສົ່ງທາງລົດໄຟໄປຍັງປະເທດອ້ອມຂ້າງ ເຊັ່ນ ມຽນມາ, ໄທ, ກຳປູເຈຍ, ຫວຽດນາມ ແລະ ມາເລເຊຍ ເປັນຕົ້ນ. ເຊິ່ງຄະນະຜູ້ແທນໄດ້ໃຫ້ຄວາມສົນໃຈຕໍ່ການພັດທະນາການດຳເນີນກິດຈະການໃນເຂດດັ່ງກ່າວ, ໂດຍສະເພາະແມ່ນຄວາມສະດວກໃນການຂົນສົ່ງທີ່ມີການເຊື່ອມຈອດກັບປະເທດໄທ ແລະ ຂົນສົ່ງໄປຍັງຫຼາຍປະເທດ. ເພື່ອພັດທະນາຜູ້ປະກອບການ ແລະ ຄູ່ຮ່ວມທຸລະກິດໃນການນຳສິນຄ້າເຂົ້າມາວາງຈຳໜ່າຍໃນຮ້ານຄ້າເຊເວັນອີເລເວັນລາວ, ກອງປະຊຸມເຜີຍແຜ່ກ່ຽວກັບການຍົກລະດັບຄຸນນະພາບສິນຄ້າຂອງ ສປປ ລາວ ຄັ້ງທີ 1 ປີ 2025 ເຊິ່ງຈັດຂຶ້ນໃນວັນທີ 27 ມີນາທີ່ຜ່ານມາ. ໂດຍການເປັນປະທານຂອງທ່ານ ສັນຕິສຸກ ພູມສະຫວັດ ຫົວໜ້າກົມການຄ້າພາຍໃນ ແລະ ທ່ານ ທາຕີ ຈິລະບັນຈົງຈິດ ຜູ້ອຳນວຍການບໍລິສັດ CPR ລາວ ຈຳກັດ, ມີບັນດາຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍຂໍ້ຕົກລົງ 1919/ອຄ ກ່ຽວກັບມາດຕະການທີ 4 ການສົ່ງເສີມຜະລິດສິນຄ້າ ແລະ ກຸ່ມວຽກງານມາດຕະການທີ 5 ການສົ່ງເສີມການຊົມໃຊ້ສິນຄ້າພາຍໃນ ເພື່ອແກ້ໄຂບັນຫາເຄັ່ງຮ້ອນຂອງລັດຖະບານ. ພ້ອມນັ້ນ, ກອງປະຊຸມບໍ່ພຽງແຕ່ເຜີຍແຜ່ຍົກລະດັບຄວາມຮູ້ ເພື່ອສ້າງຄວາມເຂັ້ມແຂງໃຫ້ຜູ້ປະກອບການຜະລິດ, ແຕ່ຍັງເປັນການສົ່ງເສີມ ແລະ ສ້າງເງື່ອນໄຂໃຫ້ຜູ້ປະກອບການຜະລິດສິນຄ້າພາຍໃນ ສປປ ລາວ ໄດ້ມີໂອກາດພົບປະແລກປ່ຽນກັບບໍລິສັດ ເຊເວັ່ນອີເລເວັ່ນ ເຊິ່ງເປັນຕະຫຼາດໃຫຍ່ ເພື່ອກ້າວໄປສູ່ການຮ່ວມມືໃນອະນາຄົດ ແລະ ຍັງໄດ້ເຜີຍແຜ່ກ່ຽວກັບນະໂຍບາຍ ແລະ ຂໍ້ກຳນົດເງື່ອນໄຂການເຂົ້າຈຳໜ່າຍໃນຕະຫຼາດ ເຊເວັ່ນອີເລເວັ່ນ, ການຍົກລະດັບຄຸນນະພາບສິນຄ້າ, ການໃຫ້ຄວາມຮູ້ກ່ຽວກັບຂະບວນການຜະລິດອາຫານທີ່ດີ GMP, ການຂຽນແຜນຜັງຂະບວນການ ແລະ ແລກປ່ຽນບົດຮຽນກັບວິສະວະກອນ, ວິທະຍາກອນ, ຜູ້ປະກອບການ SME ທີ່ປະສົບຜົນສຳເລັດຂອງໄທ ແລະ ລາວ ເພື່ອສ້າງແຮງບັນດານໃຈໃຫ້ຜູ້ປະກອບການຜະລິດສິນຄ້າພາຍໃນ. ສູນເພດພາວະສຶກສາ ຄະນະວິທະຍາສາດ ມະຫາວິທະຍາໄລແຫ່ງຊາດ ຫາລືການດຳເນີນໂຄງການສາທິດການຈັດການຂີ້ເຫຍື້ອໃນຕົວເມືອງນະຄອນຫຼວງວຽງຈັນ. ໂຄງການສາທິດການຈັດການຂີ້ເຫຍື້ອໃນຕົວເມືອງນະຄອນຫຼວງວຽງຈັນ ຈັດຕັ້ງປະຕິບັດໂດຍສູນເພດພາວະສຶກສາ ຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ ໃຫ້ຄວາມສຳຄັນກັບການມີສ່ວນຮ່ວມຂອງຊຸມຊົນ ແລະ ການພັດທະນານະໂຍບາຍ ມີເປົ້າໝາຍໃນການປັບປຸງລະບົບການຈັດເກັບຂີ້ເຫຍື້ອ ແລະ ການຄັດແຍກຂີ້ເຫຍື້ອ ເພື່ອເພີ່ມອັດຕາການຣີໄຊເຄິນ ແລະ ຫຼຸດປະລິມານຂີ້ເຫຍື້ອ ໂດຍການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານທີ່ກ່ຽວຂ້ອງ, ການປູກຈິດສຳນຶກໃນຊຸມຊົນ ແລະ ການສົ່ງເສີມການລົງທຶນໃນການຈັດການຂີ້ເຫຍື້ອຂອງພາກເອກະຊົນ. ໂຄງການນີ້ໄດ້ຮັບການສະໜັບສະໜູນຈາກສະຖາບັນຍຸດທະສາດສິ່ງແວດລ້ອມໂລກ ຫຼື IGES ແລະ ການຮ່ວມມືຈາກພາກສ່ວນຕ່າງໆ ທີ່ມີຄວາມມຸ່ງໝັ້ນສ້າງສິ່ງແວດລ້ອມເມືອງທີ່ສະອາດ ແລະ ຍືນຍາວ. ໃນວັນທີ 24 ມີນາທີ່ຜ່ານມານີ້ ໄດ້ມີກອງປະຊຸມປຶກສາຫາລື ແລະ ເປີດໂຄງການດັ່ງກ່າວ ໂດຍການເປັນປະທານຂອງຮອງສາດສະດາຈານປະລິນຍາເອກ ອຸ່ນຫຼ້າ ສີວັນເພັງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ. ກອງປະຊຸມຄັ້ງນີ້ໄດ້ເປັນເວທີທີ່ໃຫ້ຜູ້ເຂົ້າຮ່ວມ ທັງພາກລັດ, ອົງການຈັດຕັ້ງສາກົນ, ວິຊາການ ແລະ ພາກເອກະຊົນ ໄດ້ປຶກສາຫາລືກັນກ່ຽວກັບບັນຫາການຈັດການຂີ້ເຫຍື້ອໃນສາມຕົວເມືອງນະຄອນຫຼວງວຽງຈັນ ຄືເມືອງຈັນທະບູລີ, ໄຊເສດຖາ ແລະ ໄຊທານີ. ໂອກາດນີ້ ປະລິນຍາເອກ ຈຳປາທອງ ໂພຈັນທິລາດ ຫົວໜ້າໂຄງການສາທິດການຈັດການຂີ້ເຫຍື້ອໃນຕົວເມືອງນະຄອນຫຼວງວຽງຈັນ ກ່າວວ່າ ໂຄງການນີ້ຈະຊ່ວຍແກ້ໄຂບັນຫາການຈັດການຂີ້ເຫຍື້ອ ໂດຍສົ່ງເສີມບົດບາດຂອງແມ່ຍິງໃນລະດັບຄົວເຮືອນ ແລະ ສະໜັບສະໜູນການມີສ່ວນຮ່ວມຂອງໄວໜຸ່ມໃນມະຫາວິທະຍາໄລແຫ່ງຊາດ ແລະ ຊຸມຊົນ, ຊ່ວຍຫຼຸດຜ່ອນການຈູດຂີ້ເຫຍື້ອກາງແຈ້ງ ຜ່ານການປັບປຸງບໍລິການຈັດການຈັດເກັບຂີ້ເຫຍື້ອ ແລະ ການສ້າງຄວາມຮັບຮູ້ກ່ຽວກັບຜົນກະທົບທີ່ເປັນອັນຕະລາຍຈາກການຈູດຂີ້ເຫຍື້ອ. ກິດຈະກຳຕົ້ນຕໍແມ່ນມີການສຶກສາຂໍ້ມູນພື້ນຖານກ່ຽວກັບການຈັດການຂີ້ເຫຍື້ອໃນສາມຕົວເມືອງເປົ້າໝາຍ, ການຝຶກອົບຮົມການພັດທະນາຍຸດທະສາດການຈັດເກັບຂີ້ເຫຍື້ອແບບຄັດແຍກຈາກຕົ້ນທາງສູ່ສະໜາມຂີ້ເຫຍື້ອ. ໃນຕອນບ່າຍຂອງມື້ວານນີ້, ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ຮອງປະທານຜູ້ປະຈຳການ ແລະ ຫົວໜ້າກອງເລຂາຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ຖະແຫຼງຜົນສຳເລັດການປັບປຸງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025. ເຊິ່ງຜ່ານການກະກຽມມາເປັນເວລາ 10 ເດືອນກວ່າ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ນຳສະເໜີຮ່າງລັດຖະທຳມະນູນສະບັບປັບປຸງປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ພິຈາລະນາຮັບຮອງ. ຜ່ານການພິຈາລະນາຢ່າງຖີ່ຖ້ວນ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ຮັບຮອງຄະແນນສຽງສ່ວນຫຼາຍ ແລະ ໃນວັນທີ 22 ມີນາ 2025 ນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກລັດຖະດຳລັດສະບັບເລກທີ 037/ປປທ ລົງວັນທີ 22 ມີນາ 2025 ປະກາດໃຊ້ລັດຖະທຳມະນູນສະບັບປີ 2025 ຢ່າງເປັນທາງການ. ການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025 ແມ່ນມີຄວາມໝາຍສຳຄັນຢ່າງຍິ່ງ, ຍ້ອນວ່າການປັບປຸງລັດຖະທຳມະນູນຄັ້ງນີ້ ແມ່ນແນໃສ່ສືບຕໍ່ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນລະບົບອຳນາດແຫ່ງລັດ ໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ທັງເປັນການປັບປຸງນິຕິກຳສູງສຸດຂອງລັດເຮົາ ທີ່ເປັນກົດໝາຍພື້ນຖານຂອງຊາດ ໃຫ້ສອດຄ່ອງກັບແນວທາງປ່ຽນແປງໃໝ່ຂອງພັກ ແລະ ການຄຸ້ມຄອງບໍລິຫານລັດໃນໄລຍະໃໝ່. ເນື້ອໃນລັດຖະທຳມະນູນສະບັບປີ 2025 ນີ້ ລວມມີຄຳນຳ ແລະ 14 ໝວດ 122 ມາດຕາ, ທຽບໃສ່ລັດຖະທຳມະນູນປີ 2015 ລື່ນສາມມາດຕາ, ໝາຍຄວາມວ່າ 14 ໝວດແມ່ນຄືເກົ່າ 119 ມາດຕາ, ໝາຍຄວາມວ່າມີມາດຕາໃໝ່ຫ້າມາດຕາ ຄືມາດຕາ 11 ກຳນົດກ່ຽວກັບຄວາມໝາຍຄວາມສຳຄັນຂອງພື້ນແຜ່ນດິນອັນຄົບຖ້ວນ ແລະ ອຳນາດອະທິປະໄຕຂອງຊາດ ຊຶ່ງບໍ່ມີໃຜລ່ວງລ້ຳໄດ້ຢ່າງເດັດຂາດ. ຖ້າມີການລ່ວງລ້ຳ ກໍຕ້ອງໄດ້ລົງໂທດຢ່າງເຂັ້ມງວດ. ມາດຕາ 103, 104, 105 ແລະ 106 ຊຶ່ງເປັນມາດຕາໃໝ່ທີ່ກຳນົດກ່ຽວກັບການກວດກາລັດ. ນອກຈາກຫ້າມາດຕາໃໝ່ນີ້ແລ້ວ, ຍັງມີ 62 ມາດຕາໄດ້ມີການປັບປຸງ ແລະ ມາດຕາບໍ່ໄດ້ປັບປຸງມີ 55 ມາດຕາ. ໃນ 62 ມາດຕາທີ່ມີການປັບປຸງນີ້, ບັນຫາສຳຄັນແມ່ນໄດ້ປັບປຸງກ່ຽວກັບການປົກຄອງທ້ອງຖິ່ນ ເປັນຕົ້ນ ການແບ່ງຂັ້ນການປົກຄອງທ້ອງຖິ່ນເປັນສາມຂັ້ນ ຄື ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ລັດຖະທຳມະນູນສະບັບປີ 2015 ໄດ້ກຳນົດເອົາການປົກຄອງບ້ານເປັນການປົກຄອງຂັ້ນຕ່ຳສຸດ, ແຕ່ລັດຖະທຳມະນູນສະບັບປີ 2025 ນີ້ ແມ່ນກຳນົດເອົາຂັ້ນຕາແສງເປັນການປົກຄອງຂັ້ນຕ່ຳສຸດ. ສຳລັບບ້ານແມ່ນການຈັດຕັ້ງຊຸມຊົນ ຫຼື ເອີ້ນວ່າແມ່ນການຈັດຕັ້ງຂອງປະຊາຊົນພາຍໃນບ້ານ ໂດຍມີການເລືອກຕັ້ງຕາມທີ່ໄດ້ກຳນົດໄວ້ໃນລະບຽບການສະເພາະ. ພະນັກງານຂັ້ນຕາແສງກໍຕ້ອງເປັນພະນັກງານລັດ ແລະ ຂັ້ນຕາແສງກໍຈະເປັນຫົວໜ່ວຍງົບປະມານຂັ້ນໜຶ່ງອີກ. ພ້ອມກັນນີ້ກໍໄດ້ມີການປ່ຽນແປງຊື່ເອີ້ນຈາກເຈົ້າແຂວງ, ເຈົ້າຄອງນະຄອນຫຼວງ, ເຈົ້າເມືອງ ແລະ ນາຍບ້ານ ມາເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການປົກຄອງຕາແສງ. ລາຍລະອຽດກ່ຽວກັບບັນຫານີ້ແມ່ນໄດ້ກຳນົດໄວ້ໃນກົດໝາຍວ່າໂດຍການປົກຄອງທ້ອງຖິ່ນ ແລະ ສະພາແຫ່ງຊາດ. ທ່ານຍັງໄດ້ໃຫ້ຮູ້ອີກວ່າ ນອກຈາກການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນແລ້ວ, ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຍັງໄດ້ພິຈາລະນາຮັບຮອງເອົາກົດໝາຍການປົກຄອງທ້ອງຖິ່ນ ແລະ ກົດໝາຍພະນັກງານລັດຖະກອນສະບັບປັບປຸງຕື່ມອີກ. ໂອກາດນີ້ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຕໍ່ທຸກພາກສ່ວນທີ່ໄດ້ມີສ່ວນຮ່ວມໃນວຽກງານປັບປຸງລັດຖະທຳມະນູນໃນຄັ້ງນີ້ ແລະ ຈົ່ງພ້ອມກັນຍົກສູງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ເຂັ້ມງວດກວ່າເກົ່າ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ ພ້ອມມອບ